ສະບາຍດີເດີເບິດທຸກຄູ່ທຸກຄົນ, ມື້ນີ້ຊິມາຂົ້ວໝີ່ພີ່ນ້ອງ. ກ່ອນອື່ນໝົດກໍມາເຮັດນ້ຳມັນໄວ້ກ່ອນເນາະ, ກໍມາຂ້ຽວນ້ຳຕານ. ຂ້ຽວນ້ຳຕານກໍຄືວ່າໃສ່ນ້ຳລົງໄປໜ້ອຍໜຶ່ງ ເພື່ອວ່າບໍ່ໃຫ້ມັນໄໝ້ເນາະ. ແລ້ວກໍຂ້ຽວໃຫ້ມັນເປັນອັນສີຄາຣາເມວ ສີແບບນີ້ນະ. ແລ້ວກໍເຮົາໄດ້ຕາມທີ່ຕ້ອງການ ແລ້ວເຮົາກໍມາຕື່ມນ້ຳເນາະ, ຕື່ມນ້ຳແລ້ວກໍຕົ້ມໃຫ້ນ້ຳຕານມັນເປື່ອຍພີ່ນ້ອງ, ຕົ້ມໃຫ້ນ້ຳຕານມັນເປື່ອຍເນາະ. ຫຼັງຈາກທີ່ນ້ຳຕານມັນເປື່ອຍກໍຊິມາປຸງເລີຍ. ອັນນີ້ແມ່ນນ້ຳຫອຍເດີພີ່ນ້ອງເດີ, ໃສ່ປະມານຫ້າບ່ວງເນາະ, ຫ້າບ່ວງຕັກກິນ, ແລ້ວກໍຊິມີນ້ຳຊີອິ້ວນີ້ສີ່ບ່ວງຕັກກິນ. ແລ້ວກໍຄືວ່າການປຸງນີ້ກໍປຸງຕາມອັນປະລິມານເຮົາເຮັດເດີ, ເຮົາຊິຂົ້ວຫຼາຍເຮົາກໍປຸງເອົາໜັກຂະໜາດ. ອັນນີ້ແມ່ນຊີອິ້ວດຳເດີ, ຊີອິ້ວດຳນີ້ຄືກັນ ປະມານສີ່ບ່ວງຕັກກິນເນາະ. ແລ້ວກະອັນນີ້ແມ່ນແປ້ງນົວເດີ, ແປ້ງນົວນີ້ເອົາຕາມຄວາມມັກເລີຍເດີ. ແລ້ວກະຊິມາໃສ່ນ້ຳພິກເຜົາສອງບ່ວງເນາະ, ສອງບ່ວງແບບຊີ້ເລີຍ, ສອງບ່ວງຮວບແກງຫັ້ນນະ. ຕາມວິດີໂອເລີຍ. ກໍຄືວ່າອັນປະລິມານການປຸງນີ້ກໍຂຶ້ນກັບເຮົາເຮັດຫຼາຍເຮັດໜ້ອຍເນາະ. ເມື່ອກີ້ນີ້ແມ່ນເກືອເດີພີ່ນ້ອງ, ຢອດເກືອໃສ່ຈັກໜ້ອຍເນາະ. ແລ້ວກໍນ້ຳປາ, ນ້ຳປານີ້ປະມານສອງບ່ວງຕັກກິນເນາະ, ເພື່ອວ່າອັນມັນຕັດກັບນ້ຳຕານເຮົາເດ້, ເຮົາກໍຕ້ອງໄດ້ອັນເຮັດເອົາເຂັ້ມຈັກໜ້ອຍ. ແລ້ວກໍຊິມາໃສ່ນ້ຳມະຂາມ, ນ້ຳມະຂາມນີ້ອັນໃສ່ບ່ວງໜຶ່ງເຕັມໆ. ແລ້ວກໍມາຕົ້ມໃຫ້ມັນເຂົ້າກັນເນາະ. ຫຼັງຈາກທີ່ເຮົາເຮັດນ້ຳມັນລຽບຮ້ອຍແລ້ວ ເຮົາກໍພັກໄວ້ກ່ອນ. ບັດນີ້ເຮົາກໍຊິມາຂົ້ວອັນ ຂົ້ວຊີ້ນ ຂົ້ວໝີ່ເຮົາເນາະ, ກໍໃສ່ນ້ຳມັນພືດລົງໄປປະມານສີ່ບ່ວງຕັກກິນພີ່ນ້ອງ. ແລ້ວກໍຊິເອົາອັນກະທຽມໃສ່, ອັນນີ້ແມ່ນກະທຽມຕຳເດີ, ກະທຽມນີ້ປະມານ 5-6 ກີບຫັ້ນນະ. ແລ້ວກໍມາຂ້ຽວໃຫ້ກະທຽມເຮົາຫອມເນາະ, ໃຫ້ກະທຽມເຮົາສຸກຫັ້ນນະ. ກະທຽມເຮົາຫອມດີແລ້ວກໍຊິເອົາຊີ້ນລົງໃສ່ເລີຍ. ສຳລັບຊີ້ນນີ້ກະອັນຊິເອືອບແດ່ແລ້ວເນາະ, ເອືອບກະນ້ຳມັນຫອຍ ເກືອ ແປ້ງນົວທຳມະດາ ນ້ຳຕານໜ້ອຍໜຶ່ງ. ເອືອບໄວ້ຕັ້ງແຕ່ມື້ຄືນນີ້ ຊີ້ນນີ້ນະ. ແລ້ວກໍມາຂົ້ວໃຫ້ຊີ້ນເຮົາສຸກເນາະ, ຂົ້ວໃຫ້ຊີ້ນເຮົາສຸກ. ຫຼັງຈາກທີ່ຊີ້ນເຮົາສຸກດີແລ້ວ ກໍຊິເອົາເສັ້ນໝີ່ລົງໄປໃສ່ເລີຍພີ່ນ້ອງ. ເສັ້ນໝີ່ນີ້ກໍຄືວ່າແຊ່ນ້ຳກ່ອນເດີ ຫຼືວ່າລ້າງນ້ຳກ່ອນເນາະ, ມັນຈຶ່ງຄ່ອຍເຮັດໃຫ້ອັນຂົ້ວໝີ່ເຮົາມັນບໍ່ສົ້ມ ແລ້ວກໍເຮັດໃຫ້ເສັ້ນເຮົາມັນບໍ່ແຂງ ແລ້ວກໍຈະບໍ່ໄດ້ໃຊ້ເວລາດົນເກີນໄປຫັ້ນນະ ເວລາຂົ້ວ. ແຊ່ນ້ຳກ່ອນ ແລ້ວກໍຊິເອົາອັນນ້ຳທີ່ວ່າເຮົາກຽວໄວ້ກ່ອນໜ້ານີ້ລົງໄປເລີຍເນາະ, ນ້ຳປຸງຂອງເຮົານະ ຫວດລົງໄປເລີຍ. ແລ້ວກໍຊິມາອັນຄົນໃຫ້ໝີ່ເຮົາສຸກເນາະ. ສຸກແລ້ວພີ່ນ້ອງ ກໍຄືວ່າໄດ້ອັນຂົ້ວໝີ່ຫອມໆແຊບໆເນາະ ມາກິນກັບຜັກຫອມເກັບມາແຕ່ສວນ ແລ້ວກໍໃບບັກກອກອ່ອນໆ ພີ່ນ້ອງ ແຊບໆນຳກັນ ມາເດີ.